星期一，星期一。周一，周一。 禮拜一，禮拜一 ກໍຄືຈະເປັນວັນຈັນເນາະ. ວັນຈັນ ເຮົາຈະສາມາດເວົ້າໄດ້ທັງສາມຄຳນີ້ເນາະ ເປັນ 星期一 ກະໄດ້ເນາະ 周一 ຫຼືວ່າ 禮拜一. ແຕ່ວ່າໂຕ 禮拜 ນີ້ສ່ວນຫຼາຍຈະເປັນຄຳແບບສະໄໝເກົ່າໆເນາະ ທີ່ເຂົາເຈົ້າມັກຈະໃຊ້, ແຕ່ວ່າປັດຈຸບັນກະຍັງມີໃຊ້ຢູ່ ແຕ່ວ່າບໍ່ຄ່ອຍຫຼາຍເນາະ. ແລ້ວສ່ວນຫຼາຍທີ່ມັກຈະໃຊ້ຫັ້ນ ສ່ວນຫຼາຍຈະເປັນ 星期 ເນາະ. ແຕ່ວ່າ 周一 ນີ້ກະໃຊ້ຄືກັນ ແຕ່ວ່າຈະບໍ່ຫຼາຍທໍ່ 星期一 ເນາະ. ສະນັ້ນ ທຸກຄົນສາມາດຈື່ທັງສອງໂຕນີ້ໄດ້ເນາະ. ສ່ວນໂຕ 禮拜 ນີ້ ຖ້າພວກນ້ອງຈື່ໄດ້ກະຈື່ໄປກະພ້ອມກະດີເນາະ. ແລ້ວຢູ່ໃນພາສາຈີນແມ່ນບໍ່ ເຫັນບໍ່ ໂຕວັນຈັນຈະເປັນ 星期一 ເນາະ ແລ້ວວັນອັງຄານຈະເປັນ 星期二 ກໍຄືເປັນ ເຂົາເຈົ້າຈະເອົາໂຕເລກໜຶ່ງມາໃສ່ຢູ່ທາງທ້າຍຂອງ 星期 ເນາະ ເປັນ 星期一，星期二，星期三，星期四，星期五，星期六 ແມ່ນບໍ່ ຈົນຮອດເລກຫົກເນາະ. ມີແຕ່ພວກນ້ອງຈື່ແບບນີ້ໄປກໍໄດ້ ມັນຈຶ່ງ ເວລາເຮົາຈື່ແລ້ວມັນຈະງ່າຍເນາະ. ໂອເຄ 星期二，星期二，星期二。周二，周二，周二。禮拜二，禮拜二。 ວັນອັງຄານເນາະ ກໍຄືວັນອັງຄານ ກໍຈະສາມາດເວົ້າໄດ້ທັງສາມຄຳຄືກັນເນາະ 星期二，周二，禮拜二。星期三，星期三，周三，周三。禮拜三，禮拜三 ເປັນວັນພຸດເນາະ. 星期四，星期四，周四，周四。禮拜四，禮拜四 ວັນພະຫັດເນາະ. 星期五，星期五，周五，周五。禮拜五，禮拜五 ວັນສຸກເນາະ. 星期六，星期六，周六，周六。禮拜六，禮拜六 ວັນເສົາເນາະ. 星期日，星期日，星期天，星期天。周日，周日，周天，周天。禮拜日，禮拜日，禮拜天，禮拜天。 ຕົວນີ້ຈະເປັນວັນອາທິດເນາະ. 周末，周末 ຈະເປັນເສົາອາທິດເນາະ ແບບວ່າພັກເສົາອາທິດຊີ້ນະ ຫຼືວ່າເສົາອາທິດ ເຮົາເວົ້າລວມກັນເນາະ ເສົາອາທິດຊີ້ 周末. ໂອເຄ ມີແຕ່ຕົວວັນອາທິດນີ້ເນາະ. ວັນອາທິດນີ້ກໍຄືຈະສາມາດເວົ້າໄດ້ທັງ 星期日 ແລ້ວກະ 星期天 ເນາະ ກໍຄືສາມາດເອົາຄຳວ່າ 日 ຫຼືວ່າຄຳວ່າ 天 ມາບວກຕໍ່ໃສ່ 星期 ເນາະ. ວິທີທີ່ພວກນ້ອງຈື່ງ່າຍທີ່ອາຈານບອກ ອາຈານຢາກຊິແນະນຳໃຫ້ເນາະ ກໍຄືພວກນ້ອງຈື່ແຕ່ວ່າ ເຮົາຈະເລີ່ມຈາກ 星期一 ກໍຄືເລີ່ມຈາກ 星期 ແລ້ວກໍຕາມດ້ວຍເລກໜຶ່ງເນາະ. ຫຼັງຈາກນັ້ນກໍເຕີມໄປ 星期 ເລກສອງ 星期三 ເລກສາມ 星期四 ເປັນ 星期 ແລ້ວກໍສີ່ ແລ້ວກໍ 星期五 ເປັນຫ້າເນາະ ແລ້ວກໍ 星期六 ເປັນຫົກ. ມີແຕ່ພວກ ອາຈານຄິດວ່າຖ້າພວກນ້ອງຈື່ແບບນີ້ມັນຈະງ່າຍກວ່າເນາະ ກໍຄື 星期一 ຈະເປັນວັນຈັນບໍ 星期二 ຈະເປັນວັນອັງຄານ 星期三 ວັນພຸດ 星期四 ວັນພະຫັດ 星期五 ວັນສຸກເນາະ 星期六 ຈະເປັນ ວັນເສົາ ຊີ້ ເຮົາຈື່ງ່າຍໆແບບນີ້ເນາະ. ໄປລະ ມັນຈະຮອດແຕ່ເຮົາຈື່ວ່າໃນໜຶ່ງອາທິດ ແມ່ນເຮົາຈະເວົ້າໄປຈົນຮອດລິ້ວ. ຫຼັງຈາກລິ້ວແລ້ວ ເຮົາກໍມາເຕີມໃສ່ 星期日 ຫຼືວ່າຈະໃສ່ເປັນ 星期天 ເນາະ. ຄຳວ່າ 日 ກັບຄຳວ່າ 天 ນີ້ ມັນຈະແປວ່າມື້ເນາະ. ມີແຕ່ເຮົາຈື່ແບບນີ້ເອົາໄວ້. ອາຈານຄິດວ່າແບບນີ້ຈະງ່າຍກ່ອນ. ໂອເຄ 星期一 周一 礼拜一 ວັນຈັນ 星期二 周二 礼拜二 ວັນອັງຄານ 星期三 周三 礼拜三 ວັນພຸດ 星期四 周四 礼拜四 ວັນພະຫັດ 星期五 周五 礼拜五 ວັນສຸກ 星期六 周六 礼拜六 ວັນເສົາ 星期日 星期天 周日 周天 礼拜日 礼拜天 ວັນທິດ 周末 ວັນເສົາທິດ ຫຼືວ່າເສົາທິດເນາະ. ໂອເຄ ເປັນແນວໃດ ພໍຕາມທັນຢູ່ບໍ່ພວກນ້ອງ? ໂດຍ ທັນ. ໂອເຄ ດຽວນ້ອງຫຼ້າມາອ່ານກ່ອນເລີຍເນາະ. 星期一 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 周一 礼拜一 星期二 周二 礼拜二 星期三 周三 礼拜三 星期四 周四 礼拜四 星期五 周五 礼拜五 星期六 周六 礼拜六 星期日 星期天 周日 周天 礼拜日 礼拜天 周末。 ໂອເຄ ເກັ່ງຫຼາຍນ້ອງຫຼ້າ 非常好. ຄົນຕໍ່ໄປມີນ້ອງຄົນໃດທີ່ຢາກລອງມາອ່ານອີກບໍ່? 有吗? ນ້ອງອາຈານ. ໂອເຄ ນ້ອງຊິມ ເລີ່ມເລີຍເນາະ. 星期一 周一 礼拜一 星期二 周二 礼拜二 星期三 周三 礼拜三 星期四 周四 周四 礼拜四 四 星期五 周五 礼拜五 星期六 周六 礼拜六 星期日 星期天 周日 周天 礼拜日 礼拜天週末。 ໂອເຄ ເກັ່ງຫຼາຍນ້ອງຊິມ 很好ເນາະ. 下一位 ຄົນຕໍ່ໄປເນາະ. ຍັງມີນ້ອງຄົນໃດທີ່ຢາກລອງມາອ່ານອີກບໍ່? 还有吗？ ບໍ່ມີແລ້ວບໍ? ຫຼານອາຈານ. ໂອເຄ ເລີ່ມເລີຍ. 星期一，星期一。 ອ່ານຕໍ່ໄປເລີຍເນາະ. 周一，礼拜一， 礼拜一， 礼拜一。星期二，周二，礼拜二。星期三，周三，礼拜三。星期四，周四，礼拜四。星期五， 五， 周五， 五ເນາະ. 五。星期五，周五，礼拜五。星期六，周六，礼拜六。 ບໍ່ໄດ້ລະອາຈານ. 星期， 星期， 日， 日， 星期天， 星期天。 ເປັນ 期 ເນາະ. 星期天， 星期天。 周日呢？ 周日。 周天， 周天。 礼拜日， 礼拜日。 礼拜天， 礼拜天。 周末， 周末。 ໂອເຄ ເຊິ່ງຫານ້ອງຕວງ ດີຫຼາຍເນາະ. ມີແຕ່ພວກນ້ອງຈື່ແບບນີ້ງ່າຍໆ ກໍຄື ຖ້າເປັນ 星期一 ແມ່ນບໍ່? ກໍຄື ອັງຄານກໍຍັງເປັນຕົວ 星期 ນີ້ກະ ເຮົາຍັງໃຊ້ຕົວທາງໜ້າກໍຄື 星期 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 ໄປເລີຍເນາະ ຈົນຮອດວັນເສົາ. ແຕ່ວ່າມັນຈະຕ່າງຢູ່ຕົວທາງຫຼັງ ກໍຄື ຖ້າເປັນວັນຈັນ ພວກນ້ອງຍັງໄດ້ຍິນບໍ່? ເພາະວ່າເນັດອາຈານຮູ້ສຶກວ່າມັນຈະບໍ່ໄດ້. ໂດຍ ໄດ້ຍິນ. ໄດ້ຍິນເນາະ. ໄດ້ຍິນ. ໂດຍ ມີແຕ່ພວກນ້ອງຈື່ກໍຄື ໂຕ 星期 ນີ້ ເວລາພວກນ້ອງສັງເກດເບິ່ງເນາະ 星期 ນີ້ເຫັນບໍ່? ມັນຈະເປັນໂຕເກົ່າ ຄືເກົ່າເລີຍ. ນີ້ ອັນນີ້ກໍຄືກັນເນາະ ໂຕຂຽນ ຕ່າງແຕ່ວ່າໂຕທາງທ້າຍມັນຊື່ໆເນາະ ທີ່ເຮົາຈະໄປປ່ຽນ ກໍຄືເປັນ 一二三四五六 ແລ້ວກະ 日 ແລ້ວກະ 天 ຊື່ໆເນາະ. ມີແຕ່ໂຕນີ້ທີ່ມັນຕ່າງ. ສະນັ້ນ ຖ້າພວກນ້ອງຊິໃຊ້ເປັນ 星期 ພວກນ້ອງກໍຈະຈື່ເປັນ 星期 ແລ້ວກະ 一 ນັບໄປເລີຍເນາະ 星期二 星期三 星期 ແລ້ວກະ 四 星期五 星期六 ຫຼັງຈາກນັ້ນ ເສົາ ທິດ ກໍຈະເປັນ 星期日 ຫຼືວ່າຈະເລືອກເປັນ 星期天 ກໍໄດ້ເນາະ. ໂຕ 周 周 ກໍຄືກັນເນາະ ຖ້າພວກນ້ອງຊິເລືອກໃຊ້ 周 周 ກໍຄືໂຕທາງໜ້າກໍຄືກັນ ເຫັນບໍ່? 周 周 周 ຂຽນຄືກັນໝົດເລີຍ ຈົນມາຮອດວັນທິດເນາະ ກໍຍັງຄືກັນ ໂຕທາງໜ້າ ມັນຈະຕ່າງແຕ່ໂຕທາງທ້າຍຊື່ໆ ທີ່ເຮົາຈະຕ້ອງປ່ຽນເລກໂຕທາງທ້າຍ ເປັນ 一二三四五六 ແລ້ວກັບວັນທິດຫັ້ນຈະເປັນ 日 ຫຼືວ່າຈະເປັນ 天. ມີແຕ່ເຮົາຈື່ແບບນີ້ເນາະ ຈະເຮັດໃຫ້ເຮົາຈື່ໄດ້ໄວຂຶ້ນ. ເຫັນບໍ່? 周一 周二 周三 周四 周五 周六 周日 周天. ຕົວ 禮拜 ຖ້າເຮົາຊິໃຊ້ຕົວ 禮拜 ເນາະ ແຕ່ວ່າຕົວ 禮拜 ນີ້ຈະບໍ່ຄ່ອຍໃຊ້ປານໃດເນາະ ແຕ່ວ່າກະຢູ່ໃນປຶ້ມ ເວລາເຮົາຮຽນຢູ່ໃນປຶ້ມຫັ້ນຈະມີຢູ່ເນາະ ບາງເທື່ອ ແຕ່ວ່າບໍ່ຫຼາຍ. ແຕ່ວ່າຕົວ 禮拜 ນີ້ສ່ວນຫຼາຍຈະແມ່ນເຂົາເຈົ້າໃຊ້ຢູ່ໃນສະໄໝກ່ອນເນາະ ທີ່ເຂົາເຈົ້າມັກຈະໃຊ້ສ່ວນຫຼາຍ ແຕ່ວ່າເຮົາຮຽນຮູ້ເອົາໄວ້ກ່ອນກໍດີເນາະ. ແຕ່ວ່າຕົວທີ່ເຮົາຊິຈື່ຄືເຮົາຈື່ຕົວນີ້ ແລ້ວກໍຕົວນີ້ກໍໄດ້ເນາະ. ຕົວ 禮拜 ກໍຄືກັນເນາະ 禮拜 禮拜 ທາງໜ້າກໍຄືຍັງຄືກັນເລີຍ. ຖ້າເຮົາຊິເລືອກໃຊ້ຕົວ 禮拜 ເນາະ ບໍ່ 禮拜 禮拜 ນີ້ ອັນນີ້ກໍເປັນ 禮拜 ຈົນມາຮອດວັນທິດກໍຍັງເປັນ 禮拜 ຄືເກົ່າເນາະ. ມັນຈະຕ່າງແຕ່ຕົວທາງຫຼັງຊື່ໆ ກໍຄືເປັນເລກທີ່ເຮົາຈະຕ້ອງປ່ຽນໃສ່ ກໍຄືໃຫ້ເຮົາຈື່ວ່າ ຖ້າ 一 ທາງໄທ 一 ຈະເປັນວັນຈັນເນາະ ແລ້ວ 二 ຈະເປັນວັນອັງຄານ 三 ກໍຈະເປັນວັນພຸດ 四 ພະຫັດ 五 ສຸກ 六 ເສົາ. ຖ້າເປັນວັນທິດຈະເປັນຫຍັງ? ຈະເປັນ 日 ຫຼືວ່າຈະເປັນ 天. ໃຫ້ເຮົາຈື່ແບບນີ້ເນາະ ຈະເຮັດໃຫ້ເຮົາຈື່ໄດ້ໄວຂຶ້ນ. ໂອເຄ ມີນ້ອງຄົນໃດທີ່ຢາກລອງມາອ່ານອີກບໍ່? 还有吗？有没有？ ມີຫຼືບໍ່ມີ? ນ້ອງ ໂອເຄ ນ້ອງອາຈານ ໂດຍ ເລີ່ມເລີຍນ້ອງໄລລາ. 星期一。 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 期 ມັນຈະເປັນ ຊ ເນາະ ມັນຈະອອກ ຊ ແລ້ວກະ 一 期 期 星期一。 ຈະບໍ່ອອກ ທີ ເນາະ ເປັນ 期 期 ມັນຄ້າຍໆຕົວ ຊ ນະ ອອກສຽງ ຊ ເນາະ ຊ 期 星期七。 星期一。 星期一。 期 期 ຈະບໍ່ແມ່ນ ທີ ເນາະ 期 ເນາະ 期。 星期一。 星期一 ເນາະ 期。 星期一。 ໂອເຄ ເກັ່ງຫຼາຍ. 周一。 禮拜。 禮拜一。 一。禮拜一。 禮拜一。 星期七。 星期 七。 七。 ຖືກລະ. 二。二。 ໂດຍ 周二。 周二。禮拜二。 ໂດຍ 星期 三。 三。周三。 ໂດຍ 禮拜三。 星期 四。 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 ມັນຈະເປັນຕົວ ຊ ເສືອລະເນາະ ຊ ແລ້ວກະສະຫຼະອື ແລ້ວກະເປັນສຽງລົງເນາະ 四. 四. ບໍ່ແມ່ນ ຊື່ ເນາະ 四. 四. ແມ່ນແລ້ວ. 周四。 四. 四. ໂດຍ ຖ້າ 是 ຈະເປັນແມ່ນເນາະ. 禮拜四。 ໂອເຄ ໄດ້. 星期 星期 五。 五。 ໂດຍ 周五。 周五。禮拜五。 星期 六。 六。周六。 礼拜六。 星期，星期， 星期 ບໍ່ໄດ້ລະຈ້ະ 日。 星期日。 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 星期拜。 天。 星期天。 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 星期。 星期。 七。 天。 七。 七。 ໂດຍ 天。 天。 ໂດຍ 周日。 周日。周日。 ໂດຍ 周天。 周天。 礼拜天。 礼拜日ກ່ອນເນາະ. 礼拜日。 礼拜天。 天。 礼拜天。 礼拜天。 周末。 周末。 ໂອເຄ ຫັ້ນເຮົາ ດີຫຼາຍເນາະ ນ້ອງເວລາ ມີແຕ່ ຫຼັງຈາກເລີກຮຽນແລ້ວ ມີແຕ່ຝຶກເລື້ອຍໆເນາະ ຄືທຸກຄົນຖ້າຕັ້ງໃຈແລ້ວ ມີຄວາມມຸ່ງໝັ້ນວ່າຢາກຈະຮຽນຮູ້ພາສາຈີນແທ້ໆ ຕໍ່ໄປໃນອະນາຄົດເນາະ ທຸກຄົນຕ້ອງໄດ້ຮຽນທຸກມື້ເນາະ ທຸກມື້ຄືໃຊ້ເວລາບໍ່ດົນກໍໄດ້ ໃຊ້ເວລາປະມານ 30 ຫຼື 1 ຊົ່ວໂມງ ໃນການທີ່ຈະມາຮຽນຄືນຕົວທີ່ອາຈານສອນໄປເນາະ. ຮຽນໄດ້ມື້ໜຶ່ງຈັກສອງ ຫຼືວ່າສາມ ຫຼືວ່າຫ້າຄຳສັບກໍໄດ້ເນາະ ມັນກໍຈະດີ ແລ້ວກໍຝຶກເວົ້າເນາະ. ໂອເຄ ບໍ່ຕ້ອງຢ້ານເວົ້າຜິດ ກໍຄືເວົ້າຜິດກະເວົ້າໃໝ່ເນາະ ບໍ່ເປັນຫຍັງ ມີແຕ່ເຮົາຕ້ອງໄດ້ເວົ້າເລື້ອຍໆ ເຮົາຈຶ່ງຊິລຶ້ງເນາະ. ໂອເຄ ຍັງມີນ້ອງຄົນໃດທີ່ຢາກຊິລອງອ່ານອີກບໍ່? ໂດຍ ອາຈານລະ ນ້ອງນີບໍ່? ໂດຍ ໂດຍ. ນ້ອງນີຍັງບໍ່ໄດ້ອ່ານໃຊ່ປະ? ຍັງ ຍັງບໍ່ໄດ້ອ່ານ. ໂອເຄ ໂອເຄ ອາຈານຫຼົງເນາະ. ໂອເຄ ອາຈານຄິດວ່ານ້ອງນີອ່ານ. ໂອເຄ ເລີ່ມເລີຍ. ໂດຍ 星期一。 周一。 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 礼拜一。 ໂດຍ 星期二。 ໂດຍ 周二。 礼拜二。 星期三。 周三。 礼拜三。 星期四。 星期ເນາະ. 星期四。 周四。 礼拜四。 星期五。 周五。 礼拜五。 ເປັນ 五ເນາະ 礼拜五。 礼拜五。 五。 礼拜五。 ໂດຍ 五 ຫ້າ. 星期六。 周六。 礼拜六。 星期日。 星期日。 星期天。 星期天。 周日。 周天。 周天。 礼拜日。禮拜天。 週末。 週末。週末。 週末。 週末。 ໂອເຄ ເກັ່ງຫຼາຍນ້ອງນີ ບັນຫາລະ. ຍັງມີນ້ອງຄົນໃດທີ່ ອາຈານນ້ອງ. ໂອເຄ ນ້ອງພອນບໍ? ແມ່ນ. ໂອເຄ. ອ່ານເລີຍບໍ່ຈະ? ໂດຍ ອ່ານເລີຍ ເລີ່ມເລີຍເນາະ. 星期一，周一，禮拜一， 禮拜一， 禮拜一，星期二，周二，禮拜二，星期三，周三，禮拜三，星期四，周四，禮拜四。 ເປັນຊື່ເນາະ ຊື່. 禮拜四。 ຈັ່ງໃດ? 星期五，周五，禮拜五，星期六，周六，禮拜六，星期日，星期天，周日，周天，禮拜日，禮拜天，周末。 ໂອເຄ ເກັ່ງຫຼາຍນ້ອງພອນ. ໂອເຄ ມື້ນີ້ເຮົາຮຽນເທົ່ານີ້ກ່ອນເນາະ ພໍດີເວລາຂອງເຮົາໝົດແລ້ວ. ມີແຕ່ດຽວມື້ອື່ນນະ ອາຈານຊິພາພວກເຮົາມາເບິ່ງໂຕບົດຕົວຢ່າງເນາະ. ໂອເຄ ມື້ນີ້ຖືວ່າທຸກຄົນເກັ່ງຫຼາຍເນາະ ມີແຕ່ພະຍາຍາມຝຶກເວົ້າເລື້ອຍໆ ເວົ້າທຸກໆມື້ເນາະ. ໃຊ້ເວລາບໍ່ຫຼາຍ ມື້ໜຶ່ງຮຽນຈັກປະມານ 30 ຫຼືວ່າ 1 ຊົ່ວໂມງກໍໄດ້ແລ້ວ. ໂອເຄ ເວົ້າເລື້ອຍໆແລ້ວ ເຮົາກໍຈະເກັ່ງໄປເອງເນາະ. ໂອເຄ ສູ້ໆຕໍ່ໄປທຸກຄົນ. ໂອເຄ ມື້ນີ້ຮຽນເທົ່ານີ້ກ່ອນເນາະ ມີແຕ່ດຽວມື້ອື່ນເຮົາຈຶ່ງມາຕໍ່. ໂອເຄ 明天见大家 ເຈີກັນມື້ອື່ນເນາະ. 謝謝。